ມື້ນີ້ນັ່ງຖ້ານ້ອງທົງພີ່ນ້ອງ ກັບນ້ອງສາ ເກືອບ 2 ຊົ່ວໂມງແລ້ວເນາະ ນັດເພິ່ນຢູ່ອາເມຊອນ ເພາະວ່າບ່າວລັນຊິສອນວິທີການເຂົ້າໄວຟາຍເນາະ ໃນການປະຢັດງົບເນາະ ປະຢັດອິນເຕີເນັດພີ່ນ້ອງ ແຕ່ວ່ານ້ອງຍັງບໍ່ທັນໄດ້ມາ ໜ້າຈະບໍ່ວ່າງພີ່ນ້ອງເອີຍ. ມື້ນີ້ບ່າວລັນມາກັບທີມງານເນາະ ມາກັບນ້ອງສຸລິຍາ ເພິ່ນມາເຮັດວຽກເນາະ ບ່າວລັນມາເຮັດເອກະສານພີ່ນ້ອງເອີຍ. ວ່າຊິບອກວິທີການປະຢັດອິນເຕີເນັດເນາະ ແບບວ່າໄວຟາຍຟຣີເນາະ ຢູ່ອາເມຊອນພີ່ນ້ອງ ມີໄວຟາຍຟຣີ ແຕ່ວ່ານັດເພິ່ນແລ້ວເນາະ ໂທຫາເພິ່ນແລ້ວ ເພິ່ນວ່າບໍ່ມີລົດເນາະ ລົດບໍ່ມີນ້ຳມັນ ບໍ່ແມ່ນນະ ລົດຂີ່ມາບໍ່ໄດ້ພີ່ນ້ອງ. ນັດເທື່ອທີສອງອີກ ຜ່ານໄປ 10 ນາທີ ນ້ອງເພິ່ນວ່າບໍ່ມີເງິນ. ບ່າວລັນວ່າ ບ່າວລັນຊິເປັນຄົນລ້ຽງເອງ ອາເມຊອນເນາະ. ອັນນີ້ 38,000 ເນາະພີ່ນ້ອງ 38,000 ກີບ ບໍ່ຮູ້ວ່າຈັກບາດວະ ເຖິງບໍ່ 40,000 40 ບາດ 45 ບາດບໍ່ 50 ບາດ 50 ບາດບໍ່? ໂອ້ ແຕ່ວ່າເພິ່ນບໍ່ໄດ້ມາ ກະບາງເທື່ອຊິເຂົ້າໄປພີ່ນ້ອງ ເຂົ້າໄປຫຼິ້ນນຳເພິ່ນຢູ່ພຸ້ນແຫຼະ ແຖວເຕົາຖ່ານພຸ້ນແຫຼະ. ບ່າວລັນກະວຽກຫຼາຍພີ່ນ້ອງ ຍັງບໍ່ທັນມີເວລາໄປຖ່າຍຕົວຈິງ ເພາະວ່າວັນທີ 28 ຫາ 29 ລົງໄປພາກໃຕ້ພີ່ນ້ອງ ໄປເຮັດເອກະສານໃຫ້ກັບພີ່ນ້ອງຄົນໄທເນາະ ມີລ້າໆພຸ້ນເນາະພີ່ນ້ອງ ມາຈ້າງບ່າວລັນເຮັດເອກະສານແຕ່ງດອງລາວໄທເນາະ ເພິ່ນມາເອົາກັບຄົນລາວ ດາລາຕະຫຼົກດັງຂອງປະເທດໄທພຸ້ນເດ້ພີ່ນ້ອງເອີຍ. ຕິດຕາມຊົມກັນຕໍ່ໄປເດີ ວັນທີ 28 29 ນີ້ແຫຼະ ບ່າວລັນກໍຊິໄດ້ຖ່າຍຮູບກັບເພິ່ນພີ່ນ້ອງ ຈະໄດ້ສຳພາດເພິ່ນ. ຕອນນີ້ກໍ 2 ຊົ່ວໂມງແລ້ວ ເພິ່ນບໍ່ມາ ໜ້າຈະບໍ່ໄດ້ມາແລ້ວແຫຼະເນາະ ບໍ່ເຫັນມີການຕອບນະພີ່ນ້ອງ ກໍເລີຍວ່າບໍ່ເປັນຫຍັງ ນ້ອງເພິ່ນໜ້າຈະບໍ່ມີລົດແທ້ເນາະ ໜ້າຈະບໍ່ມີລົດ. ບ່າວລັນກໍລໍຖ້າເພິ່ນຢູ່ນີ້ແຫຼະ ຊິໄປກິນເຂົ້າກັນພີ່ນ້ອງເອີຍ ຫິວເຂົ້າເລີຍເນາະ ມາດົນ. ເພາະວ່າວິທີການທີ່ວ່າປະຢັດອິນເຕີເນັດສຸດ ສຳລັບນ້ອງທົງກັບນ້ອງສາທີ່ວ່າບໍ່ສາມາດເຕີມເນັດໄດ້ເດືອນລະ 150,000 ຫຼື 200,000 ພີ່ນ້ອງ ກະມາອາເມຊອນນີ້ງ່າຍເນາະ ບໍ່ຈຳເປັນຕ້ອງມາຊື້ກໍໄດ້ ນັ່ງຢູ່ແຖວນອກກໍໄດ້ພີ່ນ້ອງ ນັ່ງຢູ່ແຖວໜ້າປ້ຳ ໜ້າປ້ຳເນາະ ອິນເຕີເນັດໄວຟາຍເພິ່ນເຖິງພີ່ນ້ອງເອີຍ. ເຮົາບໍ່ມີເງິນ ເຮົາຕ້ອງປະຢັດກໍໄດ້ເນາະ ແມ້ກະທັ່ງບ່າວລັນເອງກໍຍັງມາໂຫຼດອິນເຕີເນັດຢູ່ພີ້ຕະຫຼອດ ແບບປະຢັດ ເຮົາປະຢັດໃຊ້ນະ. ຢູ່ລາວນີ້ໜາວເລີຍພີ່ນ້ອງເອີຍ ລົມແຮງຂະໜາດ ອາກາດນີ້ຂີ່ລົດນີ້ບຶ້ນໆເນາະພີ່ນ້ອງເອີຍ ໝາຍເຖິງວ່າລົມ ຖືວ່າໜັກພໍສົມຄວນໃນການເດີນທາງພີ່ນ້ອງເອີຍ. ຈັ່ງໃດກໍພໍ່ແມ່ພີ່ນ້ອງ FC ທຸກໆທ່ານເນາະ ທີ່ຮັບຟັງຮັບຊົມຄລິບບ່າວລັນຢູ່ເນາະ ກະຮັກສາສຸຂະພາບແດ່ເດີພີ່ນ້ອງເອີຍ. ພໍ່ແມ່ພີ່ນ້ອງ ຄ່ອຍຄ່ຳຍາມແລງ ຕອນນີ້ 3 ໂມງແລ້ວເນາະພີ່ນ້ອງເອີຍ ຍັງບໍ່ທັນໄດ້ກິນເຂົ້າກິນນ້ຳ ກຳລັງເຮັດແນວກິນ ວຽກຫຼາຍພີ່ນ້ອງເອີຍ ບໍ່ໄດ້ໄປຖ່າຍຄລິບຊ້ຳ. ນີ້ກໍເປັດພີ່ນ້ອງເອີຍ ຕົ້ມເປັດ ໜໍ່ໄມ້ແຊບໆ ຜູ້ແຕ່ງກິນແຕ່ງໄປ. ວານນີ້ໄປລໍຖ້ານ້ອງທົງກະຢູ່ອາເມຊອນກໍບໍ່ໄດ້ສັກ 2 ຊົ່ວໂມງພີ່ນ້ອງເອີຍ ເພິ່ນບໍ່ມີລົດໄປ ລໍຖ້າຈົນເມື່ອຍເມື່ອວານນີ້ ສຸດທ້າຍບໍ່ມີລົດ ລົດຕາຍເພິ່ນວ່າ. ເຮົາກໍຂຶ້ນມາແຕ່ໄຮ່ແຕ່ນາເດີພີ່ນ້ອງເອີຍ ກະສະຫວັດດີ ແລະ ສະບາຍດີອີກຄັ້ງໜຶ່ງເດີພີ່ນ້ອງ. ເຮັດວຽກເນາະພີ່ນ້ອງ ມື້ນີ້ແກ່ດິນຊາຍໄປໃສ່ເຮືອນພີ່ນ້ອງ ສາມລົດກັບປູນ 10 ສອບ ເບິດມື້ມື້ນີ້ ມື້ອື່ນກໍຊິເບິດມື້ອີກພີ່ນ້ອງເອີຍ ເພາະວ່າບ່າວລັນຊິໄປວຽກຢູ່ສາລະວັນ 3 ມື້ 3 ຄືນ. ຖ່າຍຄລິບກໍບໍ່ຂຶ້ນ ມີພີ່ນ້ອງ FC ເພິ່ນຄອມເມັນບ່າວລັນວ່າ ຖ່າຍຄລິບໄຮ້ສາລະວ່າ ມັນກໍບໍ່ໄດ້ໄປນະພີ່ນ້ອງເອີຍ ເລີຍຖ່າຍໃນເຮືອນໃນຊານໄປກ່ອນພີ່ນ້ອງ ອັບເດດວິຖີຊີວິດເນາະ ໃນນາມທີ່ວ່າ ເຮັດສາຍບຸນພ້ອມພີ່ນ້ອງເອີຍ ຖ່າຍສາຍບຸນພ້ອມ ແລ້ວກໍຖ່າຍໃນເຮືອນໃນຊານໄປນຳພີ່ນ້ອງເອີຍ ອັບເດດໃຫ້ FC ໄດ້ເບິ່ງໄດ້ຊົມພີ່ນ້ອງເອີຍ ດ້ວຍຄວາມຮັກຄວາມແພງ. ບາງເທື່ອເພິ່ນຍັງມາຢ້ຽມມາຢາມພີ່ນ້ອງເອີຍ ເຮົາກໍຄືວ່າເນາະ ມີອັນໃດກໍໄດ້ຖ່າຍລົງຫັ້ນນະພີ່ນ້ອງເອີຍ. ຊ່ອງກໍຄົນຕິດຕາມ 15,000 ພີ່ນ້ອງເອີຍ ກັບ 900 ຖືວ່າຂອບອົກຂອບໃຈ FC ອີກຄັ້ງໜຶ່ງເນາະ ທີ່ເບິ່ງທີ່ຊົມໃຫ້ພີ່ນ້ອງເອີຍ. ໂອ້ ມືດຂະໜາດ ຍັງບໍ່ທັນໄດ້ກິນເຂົ້າ ຊິເຂົ້າ 4 ໂມງແລ້ວ ເພາະວ່າເຮັດວຽກບຸກໜັກ ເຮັດກັບເຂົ້າກັບນ້ຳນີ້ແຫຼະພີ່ນ້ອງເອີຍ. ອ້າຍ ບໍ່ນັ້ນກໍເມື່ອຍຫຼາຍ ໄປຖ່າຍຄລິບກໍບໍ່ຂຶ້ນ ເຮັດຈັ່ງໃດພີ່ນ້ອງເອີຍ ຈັກຊິໄປຖ່າຍຜູ້ໃດ ບໍ່ມີເຂດໃຫ້ບ່າວລັນໄປຖ່າຍແລ້ວ. ບ່າວລັນກໍຊິໄປຖ່າຍແບບບ່າວແມັກນະພີ່ນ້ອງເອີຍ ພໍ່ໃຫຍ່ແມັກ ຫຼືວ່າອາຈານແມັກຫັ້ນນະ ທີ່ຢູ່ຝັ່ງໄທຫັ້ນນະ ຢາກຖ່າຍວິຖີຊີວິດຄວາມເປັນຢູ່ຂອງພໍ່ແມ່ພີ່ນ້ອງຢູ່ຝັ່ງລາວພີ່ນ້ອງເອີຍ. ມີຄົນຮັ່ງ ມີຄົນມີ ມີຄົນທຸກ ມີຄົນຍາກພີ່ນ້ອງເອີຍ ແລ້ວກໍວິຖີຊີວິດເຂົາເຈົ້າຢູ່ແຖວຕະຫຼາດຕະລີພີ່ນ້ອງເອີຍ. ໄປເບິ່ງສິ່ງທຳມະຊາດໃນລາວນະ ຍັງມີຫຼາຍສິ່ງຫຼາຍຢ່າງທີ່ວ່າພໍ່ແມ່ພີ່ນ້ອງ FC ທາງຝັ່ງໄທ ຫຼືວ່າພີ່ນ້ອງທາງຝັ່ງລາວ ບໍ່ວ່າຈະຢູ່ຕ່າງປະເທດ ຫຼືຢູ່ພາຍໃນກໍດີເນາະ ອາດຊິຍັງບໍ່ເຄີຍເຫັນເນາະ ບາງສິ່ງບາງຢ່າງ. ບ່າວລັນຊິໄປຖ່າຍມາໃຫ້ເບິ່ງນະພີ່ນ້ອງເນາະ. ຈັ່ງໃດກະຢ່າລືມພີ່ນ້ອງເອີຍ ຈັ່ງໃດກໍຕ້ອງໄດ້ຕິດຕາມບ່າວລັນແນ່ນອນເນາະ. ຢ່າພາວໜີຈາກກັນໄປໃສເດີ. ຈັ່ງໃດກະເປັນກຳລັງໃຈໃຫ້ກັບບ່າວລັນແດ່ພີ່ນ້ອງເອີຍ. ຊ່ອງນ້ອຍໆເນາະ ຝາກຢູ່ໃນອ້ອມກົກອ້ອມໃຈຫຼາຍໆຄົນທີ່ກຳລັງຊົມ ທີ່ກຳລັງເບິ່ງນີ້ພີ່ນ້ອງເອີຍ. ຈິງໆແລ້ວມີຫຼາຍເຫດການນະໃນລາວນະ ແຕ່ວ່າບ່າວລັນຊິພະຍາຍາມສະເໜີໃຫ້ພໍ່ແມ່ພີ່ນ້ອງເນາະທີ່ຕິດຕາມ ຊິຖ່າຍໃຫ້ເບິ່ງພີ່ນ້ອງເອີຍ. ຕອນບ່າວລັນໄປທ່ຽວເກາະພີພີ ຫຼືວ່າເກາະກະຕະພີ່ນ້ອງເອີຍ ຢູ່ຈັງຫວັດພູເກັດ ຫຼືວ່າຈັງຫວັດກະບີນະພີ່ນ້ອງເອີຍ ບໍ່ມີໃຜເບິ່ງເລີຍນະ ບໍ່ມີເລີຍ ຍອດວິວພຽງ 100 ວິວ. ໂອ້ ວ່າ ທັງໆທີ່ວ່າສິ່ງມະຫັດສະຈັນເນາະ ຕິດໃນຫ້າຂອງໂລກເນາະ ຄັນວ່າເກາະພູເກັດກັນນະ. ຖ້າວ່າເກາະພີພີກະຕິດອັນດັບ 10 ຂອງໂລກພີ່ນ້ອງເອີຍ. ມີດາລາພຸ້ນນະ ມາສະແດງໜັງຮໍລີວູດພຸ້ນນະ ເຂົາເອີ້ນຈັ່ງໃດ ບ່າວລັນກໍເອີ້ນບໍ່ຖືກພີ່ນ້ອງເອີຍ. ມີຫຼາຍຢ່າງເນາະ ເພາະວ່າວັນທີ 27 28 ບ່າວລັນກໍຊິໄດ້ເດີນທາງໄປທີ່ສາລະວັນພີ່ນ້ອງເອີຍ. ມີດາລາຜູ້ໃດພີ່ນ້ອງເອີຍ ມີດາລາໄທ ທີ່ວ່າມີແຟນກັບຄົນລາວພີ່ນ້ອງເອີຍ ເປັນແຟນກັນ ຫຼືເປັນຜົວເມຍກັນນີ້ແຫຼະ. ເພິ່ນເຮັດເອກະສານແຕ່ງດອງເນາະພີ່ນ້ອງເນາະ. ບ່າວລັນຊິໄປສຳພາດເພິ່ນຢູ່ທີ່ແຂວງສາລະວັນພີ່ນ້ອງເອີຍ ເມືອງສາລະວັນ. ຕອນນີ້ກໍບ່າວລັນຫິວເຂົ້າອີກແລ້ວພີ່ນ້ອງເອີຍ ກະຊິໄດ້ນີ້ແຫຼະ ປິດຄລິບແລ້ວແຫຼະພີ່ນ້ອງເອີຍ. ຄລິບນີ້ກະຍັງບໍ່ທັນໄດ້ໄປຖ່າຍນ້ອງທົງເນາະ ແລ້ວກໍມີອີກ FC ນະ ເພິ່ນຄອມເມັນ ບ່າວລັນກະຂອບໃຈເນາະ. ເພິ່ນບອກວ່າລອງເຮັດສູດບ່າວລັນເບິ່ງວ່າບ່າວລັນຊິສ້າງນ້ອງທົງປິດໜີ້ໄດ້ບໍ່ ປິດສິນໄດ້ບໍ່ຊີ້ນະ ຊິສ້າງໃຫ້ລາວເປັນຄົນທີ່ສະຫຼາດ ເກັບເງິນເກັບຄຳໄດ້ຊີ້ນະ ຮູ້ຈັກວິທີໃຊ້ຊີວິດແບບສະບາຍໆບໍ່. ທີ່ຈິງແລ້ວກະໃຈຢາກສ້າງເນາະ ຢາກແບ່ງປັນວິທີການນະພີ່ນ້ອງເອີຍ. ທັງໆທີ່ວ່ານ້ອງເຂົາກໍເປັນຄົນດັງເດ້ ໜຶ່ງມາລາວກໍເປັນຢູທູບເບີປັດຈຸບັນເນາະ ຢູທູບເບີພ້ອມໄດ໋ນ້ອງລາວເນາະ ກໍເປັນຄົນທີ່ກຳລັງສ້າງໂຕໃນລາວນະ ກຳລັງຊິສ້າງຄອບຄົວໃໝ່. ໜຶ່ງໃນນັ້ນບ່າວລັນກໍຢາກບອກວິທີການຢູ່ ວິທີການເຮັດຄລິບແບບໃນນາມທີ່ວ່າ ວິທີການທີ່ປະຢັດອິນເຕີເນັດທີ່ສຸດຫັ້ນນະ ໃນນາມທີ່ວ່າເຮົາບໍ່ມີເງິນ ບໍ່ມີເງິນ ແລະເຮົາກໍບໍ່ມີເງິນທີ່ຈະເຕີມເນັດ ວ່າງ່າຍໆຊະເນາະ. ວິທີການງ່າຍໆເນາະ ທີ່ມັນໃກ້ອາເມຊອນບ້ານເຮົານະ ເພາະລາວຢູ່ໃນເມືອງພີ່ນ້ອງເອີຍ ໄປບໍ່ເກີນ 3 ນາທີ ແລ້ວໄປໂຫຼດຄລິບນະ ຢູ່ອາເມຊອນ ອິນເຕີເນັດ ໄວຟາຍ 5G ຄລິບສ່ຳ 15 ນາທີນະ ໂຫຼດບໍ່ເຖິງຮອດປະມານ 10 ນາທີພີ່ນ້ອງເອີຍ ຢ່າງຂີ້ຮ້າຍນະ ບາດດຽວເລີຍນະ. ນີ້ຄືປະຢັດງົບທີ່ສຸດ ຄັນເຮົາບໍ່ມີເງິນເຕີມເນັດຫັ້ນນະ ບ່າວລັນສອນລາວເນາະ. ມັນກໍຍັງມີຫຼາຍວິທີການພີ່ນ້ອງເອີຍ ຕ່າງແຕ່ວ່າເຮົາຊິສຶກສາ ຫຼື ຊິເຂົ້າໃຈກັບເຫດການ ຫຼືວ່າເລື່ອງລາວແບບນັ້ນຈັ່ງໃດນະ ພີ່ນ້ອງເອີຍ ວ່າຈັ່ງຊັ້ນເດ້ນະ. ຄລິບນີ້ກະຊິຈົບລົງພຽງເທົ່ານີ້ພີ່ນ້ອງເອີຍ ຈັ່ງໃດກະເບິ່ງໃຫ້ແດ່ເນາະ. ຄລິບກະຄືວ່າແຫຼະພີ່ນ້ອງເອີຍ ກະຊິມີຫຼາຍໆຢ່າງແປປົນກັນໄປນະ. ຄລິບກິນເຂົ້າກິນນ້ຳ ເອົາລູກເອົາເຕົ້າແດ່ພີ່ນ້ອງເອີຍ ຢູ່ໃນເຮືອນໃນຊານແດ່ນະ ມັນກໍມີຫຼາຍຢ່າງ ກໍຄ່ອຍປັບປຸງໄປວ່າຊັ້ນ ກະພະຍາຍາມເນາະ ພະຍາຍາມຖ່າຍຄລິບ ພະຍາຍາມແບບເວົ້າຊ້າໆເດ້ພີ່ນ້ອງເອີຍ ພະຍາຍາມສື່ສານໃຫ້ກັບ FC ຂອງບ່າວລັນນີ້ແຫຼະ ຫຼືວ່າ FC ສາວລຳພອນພີ່ນ້ອງເອີຍ ໃຫ້ເຂົ້າໃຈເນາະ. ຄືວ່າຫັ້ນແຫຼະ ຈັ່ງໃດກະບໍ່ພາເບື່ອກັນເນາະ ເບິ່ງກັນໄປກ່ອນພີ່ນ້ອງເອີຍ. ຈັ່ງໃດກະຮັກແພງກັນ ມີຫຍັງກະເນາະ ບອກສອນໄດ້ເນາະ ຄອມເມັນໄດ້ເດີພີ່ນ້ອງເອີຍ. ຈັ່ງໃດກະ ຄລິບນີ້ກະຊິຈົບພຽງເທົ່ານີ້ລະພີ່ນ້ອງເອີຍ. ກາບຂອບມົກຂອບໃຈ ຢູ່ດີມີແຮງ ປ້າລຸງເບິດສູ່ຄູ່ສູ່ຄົນເນາະ ອີ່ພໍ່ອີ່ແມ່ ລະບ່າວນ້າສາວທັງຫຼາຍເນາະ ທີ່ເບິ່ງ ບໍ່ວ່າຈະຢູ່ທາງຝັ່ງລາວ ຫຼືວ່າຝັ່ງໄທ ຢູ່ຕ່າງປະເທດກໍດີເນາະ ຮັກແພງກັນຄືເກົ່າພີ່ນ້ອງເອີຍ. ສະບາຍດີ.